ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ຈັດກອງປະຊຸມເວທີແລກປ່ຽນບົດຮຽນດ້ານກະສິກຳ ແລະ ພັດທະນາຊົນນະບົດ ເພື່ອເປັນການປະກອບສ່ວນພັດທະນາເສດຖະກິດສັງຄົມ, ການສ້າງຄວາມອາດສາມາດໃຫ້ກັບບຸກຄະລາກອນ ແລະ ການຮ່ວມມືທາງດ້ານເຕັກນິກວິຊາການ ໂດຍຜ່ານບັນດາໂຄງການຕ່າງໆ ໃນຂະແໜງການຮ່ວມມືທາງດ້ານວຽກງານພັດທະນາຊົນນະບົດ, ການພັດທະນາກະສິກຳ, ການລ້ຽງສັດ ແລະ ການປະມົງ, ຊົນລະປະທານ ແລະ ວຽກງານຄຸ້ມຄອງປ່າໄມ້. ໃນວັນທີ 5 ມິຖຸນາ ປີ 2025 ທີ່ຜ່ານມາ, ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ກະຊວງກະສິກຳ ແລະ ປ່າໄມ້ ຮ່ວມກັບສະຖານທູດສາທາລະນະລັດເກົາຫຼີ ຈັດກອງປະຊຸມເວທີແລກປ່ຽນບົດຮຽນດ້ານກະສິກຳ ແລະ ພັດທະນາຊົນນະບົດ. ການຮ່ວມມືລະຫວ່າງສາທາລະນະລັດເກົາຫຼີກັບສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍການເປັນປະທານຮ່ວມໂດຍທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ແລະ ທ່ານ ຈັງ ຍັງຊູ ເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຄະນະກົມ, ສະຖາບັນ, ສູນທີ່ກ່ຽວຂ້ອງ, ຕາງໜ້າຈາກເຄືອຂ່າຍຊາວກະສິກອນ, ບັນດາຊ່ຽວຊານໂຄງການທັງພາຍໃນ ແລະ ຕ່າງປະເທດ. ໃນເວທີແລກປ່ຽນບົດຮຽນໃນຄັ້ງນີ້ ມີການນຳສະເໜີຫົວຂໍ້ ຜົນສຳເລັດການຈັດຕັ້ງປະຕິບັດວຽກງານສາມສ້າງ, ປະຫວັດຄວາມເປັນມາຂອງພັດທະນາຊົນນະບົດຂອງສາທາລະນະລັດເກົາຫຼີ, ປະສົບການການພັດທະນາພື້ນຖານໂຄງລ່າງກະສິກຳຂອງສາທາລະນະລັດເກົາຫຼີ ແລະ ແນວທາງສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, ທິດທາງໃນອະນາຄົດສຳລັບການຮ່ວມມືດ້ານກະສິກຳໃນສະພາບການປ່ຽນແປງດິນຟ້າອາກາດ, ການຫັນເປັນດິຈິຕອນ ແລະ ສະເໜີຈຸດປະສົງໃນການສ້າງແຜນດຳເນີນງານ ຍູ້ໜູນນະໂຍບາຍຂອງລັດຖະບານໃນການຜະລິດກະສິກຳເປັນສິນຄ້າ, ວຽກງານພັດທະນາຊົນນະບົດ ແລະ ຄວາມຄືບໜ້າ. ໃນຕອນທ້າຍກໍໄດ້ມີການມອບຮັບແຜນດຳເນີນງານເພື່ອຍູ້ໜູນນະໂຍບາຍຂອງລັດຖະບານລາວ ດ້ານການຜະລິດກະສິກຳເປັນສິນຄ້າ ປະກອບມີ ການຜະລິດເຂົ້າ, ພືດຜັກ, ການລ້ຽງງົວ ແລະ ວຽກງານການພັດທະນາຊົນນະບົດ ໃຫ້ແກ່ລັດຖະບານລາວຢ່າງເປັນທາງການ.